ຕໍ່ດ້ວຍບັນດາລາຍຊື່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີຈຳນວນ 21 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີ 21 ທ່ານ ດັ່ງນີ້. ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກສະໄໝທີ 11 ແລະ 12 ຮອງຄະນະບໍລິຫານງານພັກສະພາແຫ່ງຊາດສະໄໝທີ 4 ຮອງປະທານສະພາແຫ່ງຊາດປະຈຳເຂດເລືອກຕັ້ງ 13 ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກສະໄໝທີ 11 ແລະ 12 ເລຂາຄະນະພັກແຂວງສະຫວັນນະເຂດ, ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ພອນສານ ວິໄລເມັ້ງ ຄະນະບໍລິຫານງານພັກ, ປະທານກວດກາຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວສະໄໝທີ 9 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ທ່ານປະລິນຍາເອກ ອາຄົມ ປະເສີດ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ແສນສັກ ພົມວົງສາ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ, ເລຂາພັກເມືອງອາດສະພັງທອງ, ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ທ່ານ ດຣ. ຈັນທະລາ ພາມິສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງສະຫວັນນະເຂດ, ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ທ່ານ ນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ທ່ານປະລິນຍາເອກ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ເລຂາ, ຮອງຫົວໜ້າກົມເລຂານຸການ ຫ້ອງວ່າການສະພາແຫ່ງຊາດ, ທ່ານ ສົມບູນ ສີຫານາດ ເລຂາໜ່ວຍພັກກົມເສດຖະກິດ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ທ່ານ ນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ທ່ານ ຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ຮັກສາການແທນຜູ້ອຳນວຍການມະຫາວິທະຍາໄລແຂວງສະຫວັນນະເຂດ.